200,000 ກີບ ອ້າຍໃຫຍ່ເພິ່ນເວົ້າວ່າ 200,000 ກີບ ໃຫ້ນ້ອງຊື້ກິນເວລາອອກໄຮ່ອອກສວນເດີນ້ອງເດີ. ໂດຍ ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທ. ປະມານ 20 ປາຍກວ່າປີທີ່ແລ້ວພີ່ນ້ອງ ຄັ້ງແລກທີ່ໄດ້ເຫັນໃນຊີວິດ. ເວລາໄຖນາກໍເອົາແຕ່ນີ້ບໍ່? ດຶງບໍ່? ແມ່ນ ຫວ່ານເຕີກະແທງ. ໂອ້ ລຸງລັດໃຫ້ໃນຈັງກັບແພງມາ ຢັດຊັນແຊຣອງ. ສາວຫວ່ານດຶງ ສາວພາຍໄຖ. ໄອ້ພວກອັນນີ້. ໂອ້ ທຸກຄົນເລີຍ ແປກເລີຍພີ່ນ້ອງ ສົງສານເຮືອນນ້ອງເດ້ທຸກຄົນ. ອີ່ແມ່ເພິ່ນຜົວກໍບໍ່ໄດ້ຊ່ອຍວຽກຊ່ອຍງານ ກໍຄືນ້ອງກໍອາໄສຢູ່ນຳນ້າບ່າວ ນ້າບ່າວກໍຄືບໍ່ໄດ້ຊ່ອຍວຽກຊ່ອຍງານ ມີແຕ່ໄປກໍໄປເລີຍພີ່ນ້ອງ. ກໍເລີຍເຂົາເຈົ້າກໍລົດຕາຍກໍບໍ່ມີເງິນຊິແປງເນາະ. ກໍເລີຍສາວຫວ່ານກັບສາວພາຍເອົາໄຖອັນນີ້ມາໄຖ. ໄດ້ຈັກໄຮ່ມື້ໜຶ່ງນະ? ຊິພວກເບິ່ງມື້ຕະໄງ. ພວກແກ. ໂອ້ ໄດ້ໄຮ່ນ້ອຍໆ ເຮົາມີງົວມີຄວາຍໄຄທຸກຄົນເລີຍ. ແມ່ນບໍ່ ສາວຫວ່ານ ຈະດຶງເລີຍບໍ່? ຮະ? ແມ່ນ. ໂອ້ ນ້າສາວເພິ່ນເວົ້າວ່າ ເວລາເຂົາເຈົ້າໄຖນານີ້ ລົດບໍ່ມີ ສາວຫວ່ານກັບສາວພາຍກໍຄືເອົາອັນນີ້ລະພີ່ນ້ອງມາໄຖທຸກຄົນ. ນີ້ ເອົາອັນນີ້ລະ ຄັນຊິມີຄວາຍໜ້າຊິງ່າຍຢູ່ທຸກຄົນ ແບບເຮືອນນ້ອງກໍບໍ່ມີຄວາຍເດ້ທຸກຄົນ. ນີ້ ທຸກຄົນ ແຕ່ເຮືອນນ້ອງກໍເອົາສາວຫວ່ານມາດຶງເດ້ທຸກຄົນ ເອົາສາວຫວ່ານມາດຶງ ແລ້ວກໍສາວພາຍມາໄຖ. ອ້າວ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນທ່ຽງໆນະທຸກຄົນນະ. ມື້ນີ້ບອມຕາກໍມາເດີນທາງທຸກຄົນເອີຍ ຂຶ້ນໝູ່ບ້ານສຸພີ່ນ້ອງ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທພີ່ນ້ອງ ແລ້ວກໍໄປມອບນ້ອງຫວ່ານຄອບຄົວທີ່ຍາກຈົນ ແລ້ວກໍນ້ອງຫວ່ານເປັນລູກກຳພ້າ ບໍ່ມີພໍ່ບໍ່ມີແມ່ທຸກຄົນ. ອັນນີ້ເປັນເຄື່ອງຜູ້ໃຫຍ່ໃຈດີຝາກມາ ມາຈາກປະເທດໄທທຸກຄົນເອີຍ. ບອມຕາກໍບໍ່ຮູ້ຈັກອີ່ຫຍັງແດ່ພີ່ນ້ອງ ບອມຕາກໍບໍ່ໄດ້ເປີດທຸກຄົນເອີຍ. ດຽວບອມຕາກໍຊິຂຶ້ນໄປມອບນ້ອງເລີຍ ເພາະວ່າບອມຕາກໍຕິດຕໍ່ນ້ອງບໍ່ໄດ້. ມື້ນີ້ໄປແບບລັດໆທຸກຄົນ. ເອົາ ຈັ່ງໃດກໍໄປນຳກັນເລີຍພີ່ນ້ອງ. ໄລຍະການເດີນທາງກໍຕົກປະມານ 20 ກິໂລທຸກຄົນເອີຍ. ໄປນຳ. ອັນນີ້ກໍຄືເປັນເຄື່ອງຂອງຜູ້ໃຫຍ່ໃຈດີຈາກປະເທດໄທ ເຂົາເຈົ້າຝາກມານຳບອມຕາ ໃຫ້ສະພານບຸນໃຫ້ທຸກຄົນ. ບອມຕາກໍບໍ່ຮູ້ຈັກມີຫຍັງແດ່ຈຸດນີ້. ມື້ນີ້ບອມຕາກໍຊິເດີນອອກຈາກເມືອງນອງພຸ້ນລະພີ່ນ້ອງເອີຍ ເດີນທາງໝູ່ບ້ານທີ່ບໍ່ມີສັນຍານໂທລະສັບ. ອັນນີ້ຄືເສັ້ນທາງທີ່ບອມຕາເດີນທາງມື້ນີ້ ກະເສັ້ນທາງບອມຕາກະຊິໄປເສັ້ນທາງລັດເດີທຸກຄົນ. ບັນຍາກາດເດີນທາງມື້ນີ້ ຝົນຟ້າອາກາດມັນກະແດດ ແດດຫຼາຍເລີຍ ອາກາດໂຄດຮ້ອນເລີຍທຸກຄົນ. ເດີນທາງປະມານ 20 ກິໂລເດີພີ່ນ້ອງ. ເບິ່ງເຂົາເຈົ້າໄຖນາ ບໍ່ມີຮອດນ້ຳເລີຍທຸກຄົນ ໃນນາພີ່ນ້ອງ. ແຫ້ງແລ້ງຂະໜາດເລີຍປີນີ້ ບ້ານບອມຕາທາງພຸ້ນເດີທຸກຄົນ. ບອມຕາກະຊິແວະເສັ້ນທາງລັດ ກໍຄື ອັນນີ້ຈະເປັນບ້ານຝັກ ທອງໃບ ເພັດລຳເງິນ. ບັນຍາກາດມື້ນີ້ກະຮ້ອນຫຼາຍເລີຍທຸກຄົນເດ້. ມື້ນີ້ອາກາດໂຄດຮ້ອນຫຼາຍເລີຍທຸກຄົນ. ເພາະວ່າຊ່ວງນີ້ສ່ວນຫຼາຍຜູ້ສາວເຂົາເຈົ້າກະ ນ້ອງຫວ່ານເພິ່ນເປັນລູກກຳພ້າ ເປັນຄູ່ຊີວິດ ເຮັດໄຮ່ຕະຫຼອດເລີຍທຸກຄົນເອີຍ. ສ່ວນຫຼາຍນ້ອງກໍບໍ່ໄດ້ຢູ່ບ້ານ. ມື້ນີ້ເດີນທາງຄົນດຽວທຸກຄົນ ສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ. ໄລຍະການເດີນທາງກໍຕົກປະມານ 20 ປາຍກິໂລພີ່ນ້ອງ. ເມື່ອວານນີ້ກໍຄືບອມຕາກໍໄປຮັບເຄື່ອງຈາກເມືອງນອງ ມື້ນີ້ກໍຄືຈັດໃຫ້ຕາມຄຳຂໍເລີຍ. ລົດໃຫຍ່ໄປກ່ອນເລີຍທຸກຄົນເອີຍ ເພາະວ່າຄັນຝົນຕົກເສັ້ນທາງນີ້ເຮົາກະໄປໄຄແດ່ພີ່ນ້ອງ ມັນບໍ່ມີຂີ້ຝຸ່ນເດີທຸກຄົນ. ຄັນຝົນບໍ່ໄດ້ຕົກນີ້ກໍຄືເວລາເຮົາໄປນີ້ຂີ້ຝຸ່ນແຮງຫຼາຍເລີຍ. ຕອນນີ້ບອມຕາກໍມາຮອດຢູ່ທີ່ຂົວໃຫຍ່ ຂົວໃຫຍ່ ຂົວເບຕົງໃຫຍ່ທຸກຄົນເອີຍ. ຂ້າມເສັ້ນລະນອງ ບອມຕາກໍບໍ່ໄດ້ໄປທາງບ້ານແກ້ງອະລ່ອງເລີຍພີ່ນ້ອງ. ຂົວສະພານໄມ້ລາຍຄືທາງພຸ້ນ ທາງພຸ້ນ ທາງພຸ້ນພີ່ນ້ອງເອີຍ. ອັນນີ້ກໍເປັນເສັ້ນທາງລັດອີກ ເສັ້ນທາງເຂົາເຈົ້າກະມາເປີດໃໝ່ໆ ປະມານ 2 ເດືອນ ເປັນເສັ້ນທາງໂຮຈິມິນໃນສະໄໝແຕ່ສົງຄາມ. ອັນນີ້ກໍຄືເຂົາເຈົ້າກະສ້າງສະພານຂ້າມເສັ້ນລະນອງ ການໄປມາສະດວກສະບາຍເລີຍ ບໍ່ວ່າຈະເປັນລົດໃຫຍ່ໄປກະສະດວກສະບາຍເລີຍທຸກຄົນ. ບອມຕາກະຊິຂຶ້ນໄປບ້ານຕະລິງສະບຶເລີຍທຸກຄົນເອີຍ. ບ່າວຕາກະມາຮອດໝູ່ບ້ານນ້ອງແລ້ວເດີທຸກຄົນເອີຍ. ໝູ່ບ້ານນ້ອງໃນເບິ່ງທາງໃດກະພູເຂົາເລີຍພີ່ນ້ອງ ເຫັນບໍ່? ມີແຕ່ພູເຂົາລ້ວນໆ. ເພາະວ່າບ່າວຕາກະໂທຫານ້ອງ ແຊັດຫານ້ອງ ນ້ອງກະບໍ່ໄດ້ອອນສັນຍານເດີທຸກຄົນ ບໍ່ມີສັນຍານໂທລະສັບ ບໍ່ໄດ້ອອນໂທລະສັບເລີຍມື້ນີ້. ມື້ນີ້ຊິໄດ້ພໍ້ຫຼືບໍ່ນ້ອງ? ອ້າວ ຈານດົງວັນ. ຕອນນີ້ກະມາຮອດເຮືອນນ້ອງເດີທຸກຄົນ. ມາມື້ນີ້ບໍ່ໄດ້ພໍ້ນ້ອງທຸກຄົນເດ້. ຊິຖາມຫຼານສາວເພິ່ນກ່ອນ. ປະເລະ ປະເລະ ບ້ານເປີ ປະເນຍ ປະກີ້ນີ້. ອໍ ຕອນນີ້ບ່າວຕາກະຊິຊວນຫຼານຊາຍເພິ່ນໄປສົ່ງບ່າວຕາໄປນຳນ້ອງ ໄປສັກເຂົ້າໄຮ່. ອັນລາວຊິຈັດບໍ່? ອັນລາວຊິຈັດ. ເອີ ໄປ ໄປສົ່ງຂ້ອຍ. ໄປທຸກຄົນ ຊິພານ້ອງຊາຍເພິ່ນໄປສົ່ງບ່າວຕາກ່ອນ. ມື້ນີ້ກໍຄືບໍ່ໄດ້ພໍ້ນ້ອງ ບ່າວຕາກໍບໍ່ໄດ້ນັດນ້ອງ. ອັນນີ້ເປັນເຄື່ອງຜູ້ໃຫຍ່ໃຈດີຝາກມາ ກະໃຫ້ນ້ອງແກະເອງເປີດເອງເລີຍທຸກຄົນ. ແຕ່ບ່າວຕາກະບໍ່ໄດ້ເປີດມາຮັບແຕ່ວານນີ້ ເພາະວ່ານ້ອງກະອອກໄຮ່ສັກເຂົ້າໄຮ່. ທາງໃດ? ເອີ ມື້ນີ້ຊິພາຫຼານເພິ່ນໄປນຳກັນທຸກຄົນ. ໃຫ້ພາຫຼານເພິ່ນໄປສົ່ງບ່າວຕາກ່ອນ. ເອົາເທົ່ານີ້ເລີຍບໍ່? ເອົາໄປ ຈັດໃຫ້ຕາມຂອງຂໍເພິ່ນໄດ໋. ເພິ່ນວ່າອອກທາງໃດ? ທາງໃດອີກ? ທາງນີ້ອີກ. ເອົາ ທາງນີ້ກັບທາງນີ້. ມາທາງນີ້ເລີຍບໍ່? ໂອ້ ເພິ່ນວ່າໄປທາງນີ້ເລີຍເດີທຸກຄົນ. ສ່ວນຫຼາຍເຂົາເຈົ້າເຮັດນາເດີທຸກຄົນ ເຂດນີ້ເດີພີ່ນ້ອງ. ມີທົ່ງນາ ຈຸດນີ້ກໍພູເຂົາ. ທາງນີ້ອີກບໍ່? ໂອ້ ຍາກ ຍາກ ຍາກເດີທຸກຄົນ. ເພື່ອໄດ້ເຫັນນ້ອງກໍເປັນເລື່ອງງ່າຍ. ທາງນີ້ອີກ ເອົາ ໄປເລີຍ ໄປເລີຍ. ເອີ ໄປຕາມຮອຍລົດນີ້ເນາະ. ນີ້ທາງນີ້ແຫຼະທຸກຄົນ ເພາະວ່ານາຂອງນ້ອງພຸ້ນ ຕິດກັບຕີນພູເຂົາ. ນ້ອງເຮັດໄຮ່ ນ້ອງເປັນລູກກຳພ້າກໍໄປນຳນ້າບ່າວນ້າສາວ ກໍໃຊ້ຊີວິດຢູ່ນຳກັນນຳເຂົາເຈົ້າທຸກຄົນເດ້. ພໍ່ແມ່ບໍ່ມີເລີຍນ້ອງ. ທາງນີ້ເລີຍບໍ່? ເອີ ອັນນີ້ຄືເສັ້ນທາງອອກໄຮ່ຂອງນ້ອງເດີທຸກຄົນ ເສັ້ນທາງນີ້. ເສັ້ນທາງ ເອົາ ຕອນນີ້ກະຊິມາຮອດແລ້ວເດີທຸກຄົນ. ໂອ້ຍ ມີແຕ່ພູເຂົາເລີຍ ແຖວນີ້ແຫຼະເຂົາເຈົ້າດຳລົງຊີວິດເຮັດໄຮ່. ມື້ນີ້ກໍຄືບ່າວຕາກະຊິໄປນຳນ້ອງຢູ່ເທິງໄຮ່ເລີຍທຸກຄົນເອີຍ ໄປເບິ່ງນ້ອງດຳລົງຊີວິດ ໄປກັບຫຼານສາວເພິ່ນ ຫຼານຊາຍເພິ່ນ ຫຼານຊາຍເພິ່ນໄປສົ່ງບ່າວຕາ. ເດ້ ອັນນີ້ຄືມາຮອດນາຂອງນ້າບ່າວນ້າສາວຂອງຊາວບ້ານເດີທຸກຄົນ. ແຕ່ມື້ນີ້ຊິໄດ້ພໍ້ຫຼືບໍ່ເນາະ? ໃສ ເຍອະ. ເພື່ອມາຮອດອັນນີ້ບໍ່ແມ່ນເລື່ອງງ່າຍເລີຍ. ອ້າວ ຈ້າ ອະຮ່ອຍຈ້າ ອະຮ່ອຍຈ້າ. ເພິ່ນວ່າບໍ່ມີອາຫານກິນທຸກຄົນ ບໍ່ໄດ້ອາຫານຫຍັງເລີຍບໍ່? ໂອ້ ລົດໄຖປະຢູ່ນີ້ເລີຍ. ໂອ້ ລົດໄຖຊິເກັບ ລົດໄຖຕາຍແລ້ວ. ຈະດອງ ເອົາ ຈ້າ ຈ້າ ຈ້າ. ປາ ເພື່ອຊິຮອດບ່ອນນີ້ ອັນນີ້ອາຫານເລີຍເນາະ ອັນນີ້ເນາະ ມະເຂືອເທດ ອາຫານແຊບໆ ແລ້ວກະມີຫວາຍ ແຊບເນາະ ອາຫານເຈົ້າເນາະ ສາວວັນ. ເຈົ້າກິນເຂົ້າແລ້ວບໍ່ເຈົ້ານະ? ກິນແລ້ວ. ໂອ້ ສັກເຂົ້າໄຮ່ຢູ່ນີ້. ໄຮ່ເຈົ້າບໍ່ຢູ່ນີ້ບໍ່? ຍັງບໍ່ແລ້ວ. ໂອ້ ສອງຄົນອອກມື້ນີ້. ໂອ້ ທຸກຄົນເອີຍ ອັນນີ້ຄື ອໍ ມາສັກຕໍ່ເນາະນີ້ເນາະ. ອັນນີ້ກໍຄືແມ່ນເຂົາເຈົ້າກະສັກເຂົ້າໄຮ່ທຸກຄົນ. ນີ້ລະສາວວັນວ່າບໍ່ມີຜ້າ ອ້າຍເອີຍ ເອົາສຽມເຮັດໃຫ້ມັນແລບແບບນີ້ລະທຸກຄົນ ເພາະວ່າເຮືອນຂອງນ້ອງກະຊິລຳບາກແດ່ ນ້ອງອາໄສຢູ່ນຳນ້າສາວເພິ່ນ. ອັນນີ້ຄືຫຼານສາວ ຫຼານຊາຍ ບໍ່ແມ່ນຫຼານສາວ ຫຼານຊາຍເພິ່ນມາສົ່ງບອມຕາ ວ່າສາວວັນອອກໄຮ່ແລ້ວ ສັກເຂົ້າໄຮ່. ມື້ນີ້ກໍຄືບອມຕາກໍຈັດໃຫ້ຕາຫອມຄໍ ຜູ້ໃຫຍ່ໃຈດີຈາກປະເທດໄທ. ມີຫຍັງແດ່ຢູ່ຫັ້ນນະ ເຈົ້າຮູ້ບໍ່? ຂ້ອຍບໍ່ຮູ້ຄືກັນເດ້ ຈັກມີຫຍັງ ຈັກມີງູ ຈັກມີຫຍັງຢູ່ຫັ້ນ. ບອມຕາກໍຈັດໃຫ້ນ້ອງ ພີ່ນ້ອງ ເພາະວ່ານ້ອງເວົ້າວ່າບໍ່ມີເສື້ອຜ້າ ຢາກໄດ້ເສື້ອຜ້າເວລາອອກໄຮ່ອອກສວນ ກໍເລີຍ ຜູ້ໃຫຍ່ໃຈດີຈາກປະເທດໄທ ເປັນໜ້າສົງສານ ແລ້ວກະເອັນດູນ້ອງ ເວລາອອກໄຮ່ອອກສວນມີແຕ່ເສື້ອແບບນີ້ຕະຫຼອດເລີຍທຸກຄົນເອີຍ. ທຸກຄົນເອີຍ ບອມຕາກໍຄືປະມານ 20 ປາຍກວ່າປີທີ່ແລ້ວພີ່ນ້ອງ ຄັ້ງແລກທີ່ໄດ້ເຫັນໃນຊີວິດ. ອັນນີ້ແມ່ນເຂົາເຈົ້າກະ ເວລາເຂົາເຈົ້າໄຖນາເຫັນບໍ່ພີ່ນ້ອງ ເຂົາເຈົ້າມີຄວາຍເຫັນບໍ່ ມີຄວາຍມີງົວ ນີ້ລະທຸກຄົນເອີຍ ເຫັນບໍ່? ຄັນເຮົາບໍ່ມີລົດນີ້ ເຂົາເຈົ້າກໍຕ້ອງດຶງຄົນໜຶ່ງ ດຶງຄົນໜຶ່ງໄຖເດ້ທຸກຄົນ ເຫັນບໍ່? ມັນແປກເດ້ທຸກຄົນ ເພາະວ່າເຮືອນຂອງສາວວານນີ້ ລົດໄຖມັນຕາຍແລ້ວພີ່ນ້ອງ ພັງແລ້ວທຸກຄົນ. ເວລາໄຖນາກໍເອົາຕົວນີ້ບໍ່? ດຶງບໍ່? ແມ່ວານເຕີກະແທງ ໂອ້ ລົດໃຫ້ນີ້ ຈັງກັບແພງມາ ຢຽດຊັດແຊຣອງ ສາວວານດຶງ ສາວພາຍໄຖ. ໂອ້ ນະ ນຳນະ ແປງເກະຢູ່ແຫຼະລູກ ເບິ່ງເອັມຜົວອັນນີ້. ໂອ້ ທຸກຄົນເອີຍ ແປກເລີຍພີ່ນ້ອງ ສົງສານເຮືອນນ້ອງເດ້ທຸກຄົນ. ອີ່ແມ່ເພິ່ນຜົວກໍບໍ່ໄດ້ຊ່ອຍວຽກຊ່ອຍງານ ຕິດອີ່ຫຍັງເຂົາເອີ້ນ ຕິດຢາສິ່ງທີ່ບໍ່ດີເດ້ທຸກຄົນ ກໍເລີຍມີແຕ່ເຮັດວຽກນ້ອງສາວວານ ແລ້ວກະສາວພາຍຊ່ອຍນ້າສາວເພິ່ນທຸກຄົນເອີຍ. ກໍຄືນ້ອງກໍອາໄສຢູ່ນຳນ້າບ່າວ ນ້າບ່າວກໍຄືບໍ່ໄດ້ຊ່ອຍວຽກຊ່ອຍງານ ມີແຕ່ໄປກັບໄປເລີຍພີ່ນ້ອງ. ກໍເລີຍເຂົາເຈົ້າກໍລົດຕາຍກໍບໍ່ມີເງິນຊິແປງເນາະ ກໍເລີຍສາວວານກັບສາວພາຍເອົາໄຖອັນນີ້ມາໄຖ. ໂອ້ ທຸກຄົນເອີຍ ດຽວບອມຕາກະ ເວລາເຂົາເຈົ້າໄຖນາ ດຽວບອມຕາເຂົ້າໄປເບິ່ງກ່ອນເດີທຸກຄົນ. ມື້ໜຶ່ງໄດ້ຈັກໄຮ່ມື້ໜຶ່ງນະ? ຊິມພວກເບິ່ງມື້ຕະໄງ? ເອີຍ ພວກກະແກ ໂອ້ ໄດ້ໄຮ່ນ້ອຍໆ ມັນກໍບໍ່ແຮງແລ້ວເນາະ ໂຕເຮົາດຶງເນາະ ມັນບໍ່ຄືຄວາຍເດ້ ເມື່ອຍໄວ. ແມ່ນ ຄັນເຮົາມີງົວມີຄວາຍໄຄທຸກຄົນເອີຍ. ແມ່ນບໍ່ ສາວວານ ຈະດຶງອີ່ຫຼີບໍ່? ຮະ? ແມ່ນ. ໂອ້ ນ້ອງດຶງອີ່ຫຼີເດີທຸກຄົນເອີຍ. ເອົາ ມື້ນີ້ນ້ອງຮູ້ຫຍັງຢູ່ໃນນັ້ນ ຢູ່ໃນກະໂຫຼງຫັ້ນ ຢູ່ໃນເກັດນະ? ບໍ່ຮູ້ຄືກັນບໍ່? ແມ່ນ. ຈະເປີດລອງເບິ່ງນ້ອງມີຫຍັງແດ່? ມີເຄື່ອງຜູ້ໃຫຍ່ໃຈດີຈາກຝັ່ງໄທ ເປັນໜ້າສົງສານນ້ອງ ແລ້ວກະຊ່ວຍເຫຼືອນ້ອງຄອບຄົວທີ່ຍາກຈົນ. ອັນນີ້ເປັນຖຽງນາເດີທຸກຄົນເດ້. ເພາະວ່ານ້ອງຫາກະມາທີ່ສັກເຂົ້າໄຮ່ ແຊມເຂົ້າໄຮ່ຕໍ່ ເພາະວ່າເຂົ້າທີ່ນ້ອງປູກໄປແລ້ວມັນບໍ່ທັນໄດ້ເກີດ ເພາະວ່າອາກາດມັນແຫ້ງແລ້ງເດີທຸກຄົນເດ້. ຈັກເສື້ອຜ້າຈັກອີ່ຫຍັງຂ້ອຍກໍບໍ່ຮູ້ຄືກັນເດ້ ສາວວານເດ້. ເອົາ ທຸກຄົນ ອັນນີ້ເປັນເຄື່ອງທີ່ຜູ້ໃຫຍ່ໃຈດີຝາກນ້ອງ ເພາະວ່າຜູ້ໃຫຍ່ໃຈດີວ່າຈະເປັນເສື້ອຜ້າຫຍັງຕ່າງໆ ບອມຕາກໍບໍ່ຮູ້ທຸກຄົນ ຈັກໃໝ່ເກົ່າຫຼືບໍ່ ບອມຕາກໍບໍ່ຮູ້ ເພາະວ່າອ້າຍໃຫຍ່ເພິ່ນຝາກມາແຕ່ປະເທດໄທ. ແລ້ວກະອັນນີ້ເປັນເງິນ 200,000 ກີບ ອ້າຍໃຫຍ່ເພິ່ນເວົ້າວ່າ 200,000 ກີບ ໃຫ້ນ້ອງຊື້ກິນເວລາອອກໄຮ່ອອກສວນເດີນ້ອງເດີ. ໂດຍ. ເອົາ ທຸກຄົນ ນ້ອງກໍຄືຍັງບໍ່ທັນກິນເຂົ້າທ່ຽງບໍ່? ໂອ້ ບໍ່ມີອາຫານເນາະ. ບໍ່ມີອາຫານກິນເລີຍທຸກຄົນ. ນ້ອງກໍຄືອອກໄຮ່ອອກສວນ. ອັນນີ້ຄືນ້ອງກໍຊິເປີດແຕ່ເຮືອນ ນ້ອງວ່າ ຄັນຊິເປີດຢູ່ນີ້ ຈັກໜ້ອຍມັນກໍເຫັນງູ ຈັກໜ້ອຍຂ້ອຍຢ້ານ. ນ້ອງຢ້ານທີ່ສຸດຄືງູກັບບົ້ງເດີທຸກຄົນເດ້. ໜັກເຕີບເນາະນ້ອງເນາະ ໜັກເຕີບຢູ່ໃດ໋. ໜ້າຈະແມ່ນເສື້ອຜ້າ. ຂໍຂອບໃຈຜູ້ໃຫຍ່ໃຈດີແດ່ເນາະ. ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທ. ເອົາ ເວົ້າອີກ ເວົ້າອີກ ບໍ່ຕ້ອງເຂີນ ເວົ້າອີກ ຈາກຝັ່ງໄທ. ເອົາ ຈາກຝັ່ງໄທ. ຈາກຝັ່ງໄທ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ອ້າຍອາຍຸໝັ້ນຂວັນຍືນ. ຂໍໃຫ້ອ້າຍອາຍຸໝັ້ນຂວັນຍືນ. ແຕ່ນີ້ຕໍ່ໄປ. ແຕ່ນີ້ຕໍ່ໄປ. ຂໍໃຫ້ອ້າຍໄດ້ເງິນກັບຄືນເດີ. ຂໍໃຫ້ອ້າຍໄດ້ເງິນກັບຄືນເດີ. ນີ້ພີ່ນ້ອງ ນ້ອງກະອວຍພອນ ກະຄືໄດ້ເຄື່ອງຜູ້ໃຫຍ່ໃຈດີຊ່ອຍ ນ້ອງກະຈົນເວົ້າບໍ່ອອກເດີທຸກຄົນ. ບ່າວຕາກະເວົ້າພາສາລາວກະບໍ່ຄ່ອຍເກັ່ງປານໃດທຸກຄົນ. ອັນນີ້ກໍຄືເປັນເງິນທີ່ຜູ້ໃຫຍ່ໃຈດີຝາກມາ 200,000 ກີບ ໃຫ້ນ້ອງຊື້ກິນເວລານ້ອງອອກໄຮ່ອອກສວນ. ນີ້ເປັນເຄື່ອງຂອງຜູ້ໃຫຍ່ໃຈດີ ສົ່ງຈາກປະເທດໄທ. ມື້ວານນີ້ບ່າວຕາໄປຮັບເຄື່ອງ ມື້ນີ້ບ່າວຕາກໍໄປມອບນ້ອງເລີຍທຸກຄົນເອີຍ. ອັນນີ້ຄືນ້າສາວເພິ່ນ ນ້າສາວເພິ່ນກໍຄືຄັນຊິເວົ້າລາວກະບໍ່ອອກເລີຍ. ເວລາບ່າວຕາຖາມເພິ່ນກໍຕ້ອງເວົ້າພາສາບາງກອກຕະຫຼອດເລີຍເນາະ ເຈົ້າເນາະ. ດີໃຈບໍ່ເອີຍ? ດີໃຈເນາະ. ດີໃຈ. ຄັນສົມມຸດວ່າມີເສື້ອຜ້າຫຼາຍໆ ກໍແບ່ງໃຫ້ນ້າສາວເດີ ສາວບ້ານເດີ. ໂດຍ ແບ່ງກັນໃສ່ ເພາະວ່າກໍຄືໜ້າຈະແມ່ນເສື້ອຜ້າລະຈຸດນີ້ນະ ໜ້າຈະແມ່ນເສື້ອຜ້າ ເພາະວ່າເກົ່າໃໝ່ບ່າວຕາກໍບໍ່ຮູ້ຄືກັນ ເພາະວ່າອັນນີ້ຈະເປັນເຂົາເຈົ້າສົ່ງມາແຕ່ປະເທດໄທ ເລີຍບ່າວຕາໃຫ້ເຂົາເຈົ້າສົ່ງມາ ບໍລິສັດຂົນສົ່ງມີໄຊທຸກຄົນ. ມື້ວານນີ້ບ່າວຕາໄປຮັບໃນເມືອງນອງ ມື້ນີ້ກໍຈັດໃຫ້ຕາມຄຳຂໍອ້າຍໃຫຍ່ເພິ່ນຈາກປະເທດໄທເດີທຸກຄົນ ມາມອບໃນມືນ້ອງໆເລີຍພີ່ນ້ອງເອີຍ. ຕອນນີ້ກໍຄືບ່າວຕາມາຫານ້ອງຢູ່ເຮືອນຢູ່ຊານ ບໍ່ເຫັນ ບ່າວຕາກໍໄປນຳຢູ່ປ່າຢູ່ດົງພີ່ນ້ອງ ນ້ອງດຳລົງຊີວິດເຮັດໄຮ່ເຮັດສວນ. ອັນນີ້ກໍຄືລົດໄຖກໍຕາຍແລ້ວພີ່ນ້ອງເອີຍ ໄຖນາ. ອີ່ແມ່ເພິ່ນວ່າຊາວບ້ານນີ້ດຶງເອົາ ແລ້ວກໍຊາວພາຍເພິ່ນໄຖໄດ໋ ແບບເດີມໆເນາະ ບໍ່ມີຄວາຍເນາະ. ຄັນມີຄວາຍມັນຊິໄວຢູ່ທຸກຄົນ. ເອົາ ບ່າວຕາກໍຊິມາມອບແລ້ວພີ່ນ້ອງ. ເອົາ ອັນນີ້ກໍຄືບ່າວຕາຊື້ໃຫ້ນ້ອງອອກມາແຕ່ອອກສວນອອກໄຮ່ທຸກຄົນ. ນ້ອງຈະບອກວ່າມັກຢາກກິນເຂົ້າປຸ້ນ ຢາກກິນຕຳເຂົ້າປຸ້ນແຫ້ງເດີທຸກຄົນ ກໍເລີຍຊື້ໃຫ້ນ້ອງຕຳເຂົ້າປຸ້ນໂລໜຶ່ງ ແລ້ວກໍມີໝາກນາວ ມີໝາກຖົ່ວດິນ ໃນໝາກຖົ່ວດິນພີ່ນ້ອງ ນ້ອງວ່າມັກທີ່ສຸດເລີຍ. ອັນນີ້ກໍຄືເປັນນານ້ອງເດີທຸກຄົນ. ນ້າສາວເພິ່ນເວົ້າວ່າ ເວລາເຂົາເຈົ້າໄຖນານີ້ ລົດບໍ່ມີ ຊາວບ້ານກັບຊາວພາຍກໍຄືເອົາອັນນີ້ລະພີ່ນ້ອງມາໄຖທຸກຄົນ. ນີ້ ເອົາອັນນີ້ລະ ຄັນຊິມີຄວາຍໜ້າຊິງ່າຍຢູ່ທຸກຄົນ ແບບເຮືອນນ້ອງກໍບໍ່ມີຄວາຍເດີທຸກຄົນ. ນີ້ ຜູ້ໃດເຄີຍເຫັນກໍຄືຄອມເມັນມາໄດ້ທຸກຄົນ ຜູ້ໃດເຄີຍທັນແບບເຂົາເຈົ້າເອົາຄວາຍຕູ້ມາໄຖນາທຸກຄົນ. ແຕ່ເຮືອນນ້ອງກໍເອົາຊາວບ້ານມາດຶງເດີທຸກຄົນ ເອົາຊາວບ້ານມາດຶງ ແລ້ວກໍຊາວພາຍມາໄຖ. ມື້ນີ້ບ່າວຕາກໍໄປມອບໃນມືນ້ອງແລ້ວ ເພາະວ່ານ້ອງດຳລົງຊີວິດເຮັດໄຮ່ເຮັດສວນ ຂໍຢູ່ນຳນ້າບ່າວນ້າສາວ. ອັນນີ້ເປັນຖຽງນານ້ອງ ມັນຊິພັງແລ້ວທຸກຄົນ. ລົດໄຖກໍບໍ່ມີເງິນຊິແປງ ເພາະວ່າຜົວຂອງເອື້ອຍເພິ່ນກໍບໍ່ໄດ້ຊ່ອຍວຽກຊ່ອຍງານ ຫາເງິນຫາຄຳກໍເບິດເລີຍທຸກຄົນເລີຍ ເລີຍສົງສານນ້ອງຫຼາຍ. ເອົາ ຕອນນີ້ນ້ອງຊິກັບບ້ານແລ້ວເດີທຸກຄົນ. ນ້ອງອົດເຂົ້າ ບໍ່ມີອາຫານ ກິນແຕ່ອັນນີ້ລະທຸກຄົນເລີຍ. ເຫັນບໍ່? ຕອນນີ້ນ້ອງກະຊິເອົາເມືອເຮືອນເມືອຊານລະ ນ້ອງກະຊິໄປຕຳເຂົ້າປຸ້ນຢູ່ຮອດເຮືອນຮອດຊານ. ຕອນນີ້ກະບໍ່ມີໂຄກຊິຕຳ. ບ່າວຕາຄິດວ່ານ້ອງບໍ່ໄດ້ມາບ້ານ ກໍເລີຍບ່າວຕາກະໄປຢ້ຽມໄປຢາມນ້ອງຢູ່ໄຮ່ນາ ຕາມໄຮ່ຕາມສວນເລີຍທຸກຄົນ. ນ້ອງດຳລົງຊີວິດ ສ່ວນຫຼາຍນ້ອງກໍບໍ່ຄ່ອຍຢູ່ບ້ານເດ້ ມີແຕ່ອອກໄຮ່ແບບນີ້ເລີຍ. ຊິເມືອແລ້ວບໍ່ຕອນນີ້ສາວວັນ? ແມ່ນ. ອໍ ໄປເມືອ. ສອງຄົນເຈົ້າ ສອງຕຸກນີ້ບໍ່? ໂອ້ ຍັງມີນ້ຳອີກເດ້ທຸກຄົນ. ມາແຕ່ເຊົ້າໆ. ໂອ້ ມາແຕ່ເຊົ້າໆ. ມື້ນີ້ກໍຄືບ່າວຕາກະໄປມອບເຄື່ອງຂອງໃນມືນ້ອງແລ້ວທຸກຄົນ. ມື້ນີ້ກໍຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກປະເທດໄທ ທີ່ມີເມດຕາຊ່ວຍເຫຼືອນ້ອງຫວານ ຄອບຄົວທີ່ບໍ່ມີພໍ່ບໍ່ມີແມ່ ນ້ອງກໍຄືດຳລົງຊີວິດ ເຂົາຢູ່ນຳນ້າສາວນ້າບ່າວ. ບ່າວຕາກໍດີໃຈນຳຫຼາຍໆທຸກຄົນ. ບ່າວຕາກໍຈັດໃຫ້ເລີຍພີ່ນ້ອງ. ມື້ວານນີ້ບ່າວຕາໄປຮັບເຄື່ອງ ມື້ນີ້ບ່າວຕາກໍໄປມອບໃນມືນ້ອງ. ຕອນນີ້ນ້ອງກໍຊິກັບບ້ານແລ້ວທຸກຄົນເອີຍ ຊິເມືອບ້ານ ເພາະວ່ານ້ອງກໍຊິເຮັດຮອດຍາມແລງໆ ນ້ອງກໍບໍ່ໄຫວຄືກັນ ເພາະວ່າອອກໄຮ່ແຕ່ອອກສວນຕະຫຼອດ ມີແຕ່ເຮັດແຕ່ຕອນເຊົ້າໆ. ຕອນນີ້ຮອດເວລາປະມານ 1 ໂມງແລງແລ້ວທຸກຄົນ. ບ່າວຕາກໍຊິປິດຄລິບໄວ້ສ່ຳນີ້ກ່ອນເດີທຸກຄົນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈບ່າວຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະຫວັດດີຄັບ. ໄປກັນເດີທຸກຄົນ.